ຢູ່ບ້ານເກີດຕອນແລກໆ? ສາເມຍເສຍທີແລກກໍລູກກໍເຂົາບໍ່ໃຫ້ເນາະ ແລ້ວທຳອິດເຂົາບໍ່ໃຫ້ໄດ້ ແມ່ເຖົ້າບໍ່ໃຫ້. ອໍ ລູກເຈົ້ານີ້ບໍ່? ໂດຍ. ແມ່ເຖົ້າຍັງລາວບໍ່ໃຫ້ລາວວ່າ. ອໍ ແຕ່ກີ້ນະເຈົ້າຢາກເອົາມາຢູ່? ຢາກເອົາມາຢູ່ ຕອນເມຍເສຍໃໝ່ໆນີ້. ໂດຍ. ແຕ່ແມ່ເຖົ້ານີ້ບໍ່ເອົາລູກໃຫ້? ໂດຍ ບໍ່ເອົາໃຫ້ ລາວຊິລ້ຽງ ກໍເລີຍຂ້ອຍເລີຍຕັດສິນໃຈຢູ່ນຳລູກກ່ອນ. ເພິ່ນໃຫ້ຢູ່ບໍ່? ໃຫ້ຢູ່. ອໍ ເພິ່ນວ່າໃຫ້ຢູ່ ສາມວ່າລູກໃຫຍ່. ເພິ່ນລ້ຽງລູກໃຫຍ່ກ່ອນຈັ່ງຊິເມືອ ຄິດນະ. ອໍ ໃຫ້ຢູ່ແບບວ່າສາມລ້ຽງລູກໃຫຍ່ ຫຼືວ່າເຮົາໄປຫາສ້າງຄອບສ້າງຄົວໃໝ່ແຫຼະ. ໂດຍ. ຈັ່ງອອກໄປ. ໂດຍ. ເພິ່ນໃຫ້ຢູ່ເນາະ. ໂດຍ. ໃຫ້ຢູ່ ຫາກແຕ່ວ່າໃຫ້ໄປຫາເງິນເນາະ. ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ຫຼືວ່າປ້າລຸງທີ່ຮັກແພງພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ທັງຝັ່ງໄທຝັ່ງລາວ ຫຼືວ່າທາງຕ່າງປະເທດພີ່ນ້ອງ ແມ່ໆ FC ທີ່ເຂົ້າມາເບິ່ງມາຊົມ ເຂົ້າມາຕິດຕາມ ກົດໄລກົດແຊພີ່ນ້ອງເນາະ ໃນເລື່ອງລາວຂອງຄຳຫຼ້າພີ່ນ້ອງເອີຍເນາະ ມາຟັງນຳກັນພີ່ນ້ອງເອີຍເນາະ ມາເບິ່ງມາຊົມນຳກັນຫັ້ນແຫຼະພີ່ນ້ອງເອີຍເນາະ ພີ່ນ້ອງເອີຍ. ເດ້ ຕອນເມຍເສຍ ຂໍໂທດນຳຫຼາຍໆ. ໄປສັກຢາພໍດີ 2 ມື້ 3 ມື້. ເລີຍລ້ຽງລູກຜູ້ດຽວເທົ່າຄຸມື້ນີ້. ໂດຍ. ເອົາ ໄດ້ນະ. ເວົ້າໂລດແລ້ວ ເວົ້າໂລດແມ່ ຖ່າຍຄລິບຢູ່. ບໍ່ແລ້ວ ຖ່າຍອັນນັ້ນຊື່ໃດ ຖ່າຍຊິລົງເພຈ ຖ່າຍສັ້ນໆເນຍ. ຟັງໂລດແລ້ວ ຫຍັງກະ ແມ່ນຫຍັງ ບໍ່ວຽງຊິຖາມປະຫວັດບໍ່ບາດນີ້? ເລື່ອງລາວຊີວິດຂອງລາວເນາະ. ເພາະວ່າບາງຄົນ FC ເຂົ້າມາໃໝ່ເດ້ ເຂົາຍັງບໍ່ຈັກຫຍັງ. ເອົາແນວນັ້ນບໍ່? ໄປໃຊ້ຊີວິດຢູ່ບ້ານເມຍນີ້ຈັກປີຄຳລະ? 7 7 ປີເຕັມເລີຍບໍ່? ໂດຍ. ແຕ່ວ່າຕອນໄປກັບເມຍນະ ເຄີຍໄປໄທຢູ່ບໍ່? ຕອນໄປຢູ່ກັບເມຍນະ. ເຄີຍ. ເຈົ້າຫາກໍໄປໄທຄ່າອັນນີ້ນີ້. ໂດຍ. ອ້າວ ຈິດ ຕອນບໍ່ທັນໄດ້ເອົາເມຍນີ້ ຈະເປີດບໍ່? ເປີດແລ້ວ. ນ້ຳຄືຍັງເຕັມຢູ່. ຫື? ນ້ຳ ບໍ່ນະ ຕຸກໄມ້ອັນນີ້. ກໍຄືຂ້ອຍໝູນຄືບໍ່ເຫັນແກັກໆ. ໂອ້ຍ ຢ້ານເຈົ້າໃສ່ຢາ ເບິ່ງແດ່ພີ່ນ້ອງ ເພິ່ນຢ້ານຂ້ອຍໃສ່ຢາພິດ. ຂ້ອຍຢ້ານເຈົ້າໃສ່ຢາພິດ. ເອົ້າ ຂ້ອຍເນາະ ເພາະວ່າຄືວ່ານ້ຳຍັງເຕັມຢູ່ ຄືເຫັນອັນນັ້ນ ເຫັນບໍ່ ເພື່ອນຊີ້ກິນອະໄວຍະວະກັນ. ຂ້ອຍເຫັນຂ່າວຫຼາຍຢູ່ໄທ ໄປນຳກັນ. ແຕ່ວ່າອັນຂ້າລາວນະບໍ່? ຊົ່ວເນາະໝໍນັ້ນ. ຢ້ານເດ້ຂ້ອຍ. ຊົ່ວດີໝໍນັ້ນກະ. ໄປໃຊ້ຊີວິດຢູ່ບ້ານເມຍນີ້ 7 ປີເຕັມຕິຄຳລະ. ໂດຍ. ຫາກແຕ່ວ່າບໍ່ໄດ້ເຄີຍຊວນກັນໄປທຳງານຢູ່ໄທບໍ່? ບໍ່ເຄີຍ. ຢູ່ພຸ້ນມັນກໍມີແບບ ມັນມີວຽກຫຼາຍຢູ່. ບ້ານນາຄຳພັນນີ້ ມັນຢູ່ໃກ້ທ່າແຂກບໍ່? ບໍ່ໃກ້ແລ້ວ ໄກເດ້. ໄກບໍ່? ໂດຍ. ຫ່າງຈາກທ່າແຂກໄປບໍ່? ໂດຍ. ພາກທ່າແຂກໄປພຸ້ນບໍ່ ຄືລົງມາພີ້? ພາກທ່າແຂກໄປພຸ້ນ. ພາກຂຶ້ນເທິງພຸ້ນ. ມາຂຶ້ນເທິງບົວລະພາ. ຜູ້ໄທບໍ່ທາງ? ຜູ້ໄທ. ແຕ່ວ່າທາງພຸ້ນນະມັນຊິມີວຽກເຮັດເນາະ. ໂດຍ. ກໍເລີຍບໍ່ໄດ້ພາກັນໄປເຮັດວຽກເຮັດງານຢູ່ໄທຕອນນັ້ນເນາະ. ໂດຍ. ຕອນນັ້ນ ຫາກອັນ ຕັ້ງແຕ່ເອົາເມຍແລ້ວ ແຕ່ກີ້ຄືວ່າເຈົ້າໄປອັນ ຢູ່ສວນກ້ວຍສວນຫຍັງຢູ່ໃຕ້ອັດຕະປືບໍ່? ໂດຍ ໄປອັດຕະປືຕະປິດ. ບິດນະ ໄປຢູ່ອັດຕະ ຕອນຍັງເປັນໄວລຸ້ນໄປອັດຕະປື. ອໍ ເມຍນະກໍໄປເຮັດງານສວນກ້ວຍຄືກັນ? ລົງຕາມຫຼັງ. ໂທເອົາກັນບໍ່? ບໍ່ໄດ້ໂທເລີຍ ເຂົາຂີ່ລົດລົງໄປ. ເຂົາໄປເຮັດງານແຕ່ເຂົາ? ໂດຍ. ໄປແລ້ວໄປພໍ້ດຽວບັດ? ພໍ້ດຽວ. ຕ່າງຄົນຕ່າງໄປຫາປະສົບການຂອງຊີວິດເນາະ. ໂດຍ. ຕ່າງຄົນຕ່າງໄປຫາປະສົບການຂອງຊີວິດ ແລ້ວກໍເລີຍພໍ້ດຽວ ແລ້ວກໍເລີຍເອົາດຽວ. ໂດຍ. ແລ້ວກັບຂຶ້ນມາຢູ່ບ້ານເມຍ. ໂດຍ. ຈັກປີອັນເອົາກັນຢູ່ອັນອັດຕະປື? ຢູ່ອັດຕະປືກໍ 2 ປີ. ຍັງບໍ່ໄດ້ລູກຕອນນັ້ນເນາະ? ຍັງ. ແລ້ວມາຢູ່ບ້ານເມຍກໍຫຼາຍປີເຕີບຈັ່ງໄດ້ລູກ. ຫຼາຍປີເຕີບແລ້ວ ໝໍນີ້ຫາກໍ 3 ປີບໍ່ແມ່ນບໍ່? ໂດຍ. 2 ປີບໍ່ ຄື 3 ປີລູກໂຕ? ສາມ. 3 ປີເນາະ. ມາໄດ້ມາເຮັດງານຫຍັງຢູ່ບ້ານຢູ່ນາຄຳພັນ? ເຮັດງານວຽງ ລາງເທື່ອກໍໄປ ເຂົາຈ້າງຫຍັງກໍໄປ ລາງເທື່ອກໍໄປຂຶ້ນເຂົາ ລາງເທື່ອກໍຂຶ້ນມັນ ເປັນບາງປີ ລາງເທື່ອກໍໄປຖາງປ່າ. ທົ່ວໄປ. ໂດຍ. ວ່າແຕ່ມີຄົນຈ້າງ. ໂດຍ. ຫາຮັບຈ້າງເພື່ອມາລ້ຽງຄອບຄົວວ່າຊັ້ນຊະເນາະ. ຍາມມື້ນີ້ເລີຍ ເຂົາຊື້ເຂົ້າແບບຢູ່ອັນນັ້ນນະ ຄືສ່ວນຫຼາຍໄປທາງປ່າ ແບບຍາມດຳນາແລ້ວກໍດຳນາກ່ອນ. ຍາມແລ້ງໄປທາງປ່າຂຶ້ນມັນ. ເຂົາເຮັດນາຄືກັນທາງນັ້ນກະເນາະ. ໂດຍ. ໂອ້ ເພາະວ່າບາງພື້ນທີ່ນີ້ຢູ່ລາວນີ້ ມັນຊິແບບນີ້ພີ່ນ້ອງເນາະ ບາງພື້ນທີ່ມັນຊິມີພູເຂົາຫຼາຍ ມີພູເຂົາຫຼາຍແລ້ວເຂົາເຈົ້າຊິບໍ່ໄດ້ເຮັດໄຮ່ເຮັດນາ ເຂົາຈະປູກເຂົ້າໂພດ ປູກຕົ້ນກ້ວຍແບບນີ້ນະພີ່ນ້ອງ ປູກຢາງແບບນີ້ນະ ເພາະວ່າເຮົາເຄີຍເຫັນຢູ່ແຖວທາງເຊປອກເຊປູນ ແມ່ນຫຍັງພຸ້ນ ເຫັນມີແຕ່ສວນກ້ວຍສວນຢາງ ທາງພຸ້ນກໍມີຄືກັນບໍ່? ມີແຕ່ ສ່ວນຫຼາຍກ້ວຍນີ້ເຂົາຊິເອົາມາແຕ່ທາງເຊໂປນພຸ້ນເນາະ ມາຂາຍຫຼາຍໆເນາະ. ໂດຍ. ເປັນບາງບ່ອນເຂົາກໍສົ່ງຊາຍແດນຫວຽດແບບນີ້ນະພີ່ນ້ອງ. ບັດນີ້ຫຼັງຈາກເມຍເສຍບໍ່ ເຈົ້າຈັ່ງໄດ້ເຮັດບັດໄປໄທນະ? ເມຍເສຍແລ້ວໄປ ຍັງບໍ່ໄດ້ເຮັດ. ຍັງບໍ່ໄດ້ເຮັດບໍ່? ໂດຍ. ໄປເຮັດຢູ່ຫຍັງ ຢູ່ໃສເມຍເສຍ? ເຮັດວຽກຢູ່ບ້ານ. ຍັງເຮັດວຽກຢູ່ບ້ານຢູ່? ໂດຍ. ໄດ້ປີໜຶ່ງອີກ ລູກໄດ້ 2 ປີ. ລູກໃກ້ຊິຮອດ 2 ປີແລ້ວເນາະ. ໂດຍ. ກໍເລີຍຕັດ ເຮັດວຽກຢູ່ບ້ານປີໜຶ່ງນີ້ ໄປເຮັດນຳພໍ່ລຸງອັນທີ່ໂທມາຫາເຈົ້າຫັ້ນບໍ່? ໂດຍ. ລາວກໍດີເນາະ ພໍ່ລຸງອັນນີ້ເນາະ. ເຮັດວຽກຢູ່ນຳລາວ. ລາວບໍ່ໄດ້ໂທມາບໍ່ດຽວນີ້? ຍັງເລີຍ. ຕັ້ງແຕ່ບ່າວຈິດໂທມາຫາບ່າວຈິດຕອນນັ້ນກໍສະໝ້ອຍເລີຍເນາະ. ໂດຍ. ບາງເທື່ອບາງທີກໍເພິ່ນກໍຮູ້ແບບວ່າຊີວິດຄຳຫຼ້າດີຂຶ້ນ ເພິ່ນກໍຫາຍຄວາມກັງວົນ ຫາຍຄວາມເປັນຫ່ວງ ເພິ່ນກໍຢ່າໂທ. ຕອນແລກໆມັນແບບ ໄປນັ້ນ ຮະ? ໄປເຮັດວຽກ ເພິ່ນກໍໄປສົ່ງຖ່ານ ແລ້ວກໍໄປເອົາຂີ້ແກບ ເອົາມັນຂຶ້ນລົດ. ໄປຕະຫຼອດ ແລ້ວກາງຄືນກໍໄປເດ້. ຊ່ວງນັ້ນ ວ່າແຕ່ວ່າຊ່ວງເພິ່ນເອີ້ນນີ້ແມ່ນໄປໂລດ? ໄປ ນອນຄາລົດ. ຈະກິນໄວ້ນອນນີ້ເນາະ. ນອນຄາລົດເລີຍ. ໂດຍ. ຄຳໃສ ລູກ ເດ້ ຄຳຫຼ້າ ລູກປະນຳແມ່ເຖົ້າຊ່ວງນັ້ນ. ຊ່ວງນັ້ນນະເມຍຕາຍໃໝ່. ໂດຍ ປະນຳແມ່ເຖົ້າ. ລູກແມ່ເຖົ້າຍັງຢູ່. ແມ່ເຖົ້າຍັງ ໃຊ້ຊີວິດນຳ ຍັງຢູ່ໃນຄອບຄົວ ຍັງຢູ່ໃນເຮືອນພໍ່ເຖົ້າແມ່ເຖົ້າ. ຖືວ່າ ເວົ້າງ່າຍໆວ່າຜູ້ຍິງນີ້ລ້ຽງຫຼານໄດ້ນະ. ເອົ້າ ອ້າຍຊິຖາມ ເປັນແນວໃດຫຼັງຈາກເມຍເສຍແລ້ວ ເຈົ້າຈຶ່ງບໍ່ເລືອກກັບມາຢູ່ບ້ານເກີດຕອນແລກໆ? ເມຍເສຍທີແລກກໍລູກກໍເຂົາບໍ່ໃຫ້ເນາະ ແລ້ວທຳອິດເຂົາບໍ່ໃຫ້ເດ້ ແມ່ເຖົ້າບໍ່ໃຫ້. ອໍ ລູກເຈົ້ານີ້ບໍ່? ໂດຍ. ແມ່ເຖົ້າຍັງ ລາວບໍ່ໃຫ້ ລາວວ່າ. ອໍ ຕະກີ້ນະເຈົ້າຢາກເອົາມາຢູ່? ຢາກເອົາມາຢູ່ ຕອນເມຍເສຍໃໝ່ໆນີ້. ໂດຍ. ແຕ່ແມ່ເຖົ້ານີ້ບໍ່ເອົາລູກໃຫ້? ໂດຍ ບໍ່ເອົາໃຫ້ ລາວຊິລ້ຽງ ກໍເລີຍຂ້ອຍເລີຍຕັດສິນໃຈຢູ່ນຳລູກກ່ອນ. ເພິ່ນໃຫ້ຢູ່ບໍ່? ໃຫ້ຢູ່. ອໍ ເພິ່ນວ່າໃຫ້ຢູ່ ສາມວ່າລູກໃຫຍ່. ເພິ່ນລ້ຽງລູກໃຫຍ່ກ່ອນຈັ່ງຊິເມືອ ຄິດນະ. ອໍ ໃຫ້ຢູ່ແບບວ່າສາມລ້ຽງລູກໃຫຍ່ ຫຼືວ່າເຮົາໄປຫາສ້າງຄອບສ້າງຄົວໃໝ່ແຫຼະ. ໂດຍ. ຈັ່ງອອກໄປ. ໂດຍ. ເພິ່ນໃຫ້ຢູ່ເນາະ. ໂດຍ. ໃຫ້ຢູ່ ຫາກແຕ່ວ່າໃຫ້ໄປຫາເງິນເນາະ. ໂດຍ ຢູ່. ແຕ່ໄປຫາເງິນ. ໂອ້ ເພິ່ນກໍບໍ່ມີອັນນັ້ນລ້ຽງ. ຮະ? ເພິ່ນກໍບໍ່ມີ ຜູ້ເຖົ້າກໍແບບລາວເປັນອັນນັ້ນ ແບບເຈັບມັນອ່ອນແອນ ມັນແບບບໍ່ມີຜູ້ລ້ຽງບາດ. ແປວ່າອັນທາງຄອບຄົວກັນເນາະ. ໂດຍ. ແມ່ເຖົ້າເຈົ້ານັ້ນລາວເປັນໂລກນີ້ ເປັນໂລກປະສາດບໍ່? ໂລກຫົວໃຈຜິວບໍ່? ໂດຍ. ທີ່ລາວເສຍນີ້ນະ. ໂດຍ. ບາດນີ້ແຫຼະ ຫຼັງຈາກແມ່ເຖົ້າເສຍ ແລ້ວກະ ໂດຍ ບໍ່ມີໃຜຢູ່ເຮືອນ. ບໍ່ມີໃຜ. ເຈົ້າກໍເລີຍຕັດສິນໃຈມາພີ້. ໂດຍ. ອໍ ລູກກໍບໍ່ມີວ່າຜູ້ ບໍ່ໄດ້ມີບໍ່ ນ້ອງສອກນ້ອງສາວ ມັນຍັງບໍ່ໄດ້ມີບໍ່? ມີ ແຕ່ເຂົາກໍຄອບຄົວເຂົາ ເຂົາເປັນຄອບເປັນຄົວແລ້ວ. ຄອບຄົວຜູ້ໜຶ່ງ ເຂົາຫາເຊົ້າກິນຄ່ຳຄືກັນ. ໂອ້ ເຂົາກໍຫາເຊົ້າກິນຄ່ຳຄືກັນເນາະ. ໂດຍ. ແປວ່າຄຳວ່າເຂົາຊິດູແລຫຼານກໍ ໂດຍ ຄືຊິດູແລບໍ່ໄດ້. ລູກເຂົາກໍສ່ຳດຽວ. ຈຳເພາະ ແຕ່ເປັນແມ່ຍິງ ເພາະເຂົາຈັ່ງວ່າບໍ່ອັນນັ້ນເນາະ. ບາງຄົນນີ້ແບບນີ້ພີ່ນ້ອງເອີຍ ຢູ່ລາວເຮົານະ ບາງຄົນກໍຖ້າວ່າພໍ່ແມ່ ຫຼືວ່າຍາດຕິພີ່ນ້ອງຫຼາຍ ເຖິງແບບວ່າ ຊິວ່າແນວໃດພີ່ນ້ອງ ເຖິງແບບວ່າແມ່ເສຍນີ້ ສ່ວນຫຼາຍນີ້ ເຂົາຊິເບິ່ງແບບວ່າ ຖ້າບໍ່ນັ້ນນີ້ ເຂົາບໍ່ຢາກເອົາລູກໃຫ້ທາງຜູ້ຊາຍເດ້. ຢ້ານລ້ຽງບໍ່ກຸ້ມ. ແມ່ນໆ ເພິ່ນຢ້ານລ້ຽງບໍ່ກຸ້ມ ແລະຢ້ານ ຢ້ານເອົາລູກໄປຂາຍ ຢ້ານເອົາລູກໄປຂາຍ ແລ້ວຢ້ານໄປປະໄປຖິ້ມ ຢ້ານຖິ້ມລູກ. ບັດທີນີ້ແຫຼະ ຊິເລືອກຢູ່ກັບ ສົມມຸດເນາະ ໃຫ້ຢູ່ກັບຄຳຫຼ້າ ໃຫ້ຢູ່ກັບນ້ອງຫັ້ນ ເຂົາກໍຊິເບິ່ງບໍ່ກຸ້ມບໍ່ພໍກັນ. ບັດນີ້ທາງຄອບຄົວຂອງຄຳຫຼ້າມັນແຕກສະຫຼາຍໄປແລ້ວ ທັງແມ່ເຖົ້າແມ່ຫຍັງເສຍແລ້ວ ພໍ່ເຖົ້າລາວກໍບໍ່ໄດ້ຢູ່ຫັ້ນແລ້ວດຽວນີ້ບໍ່? ໂດຍ. ຢູ່ໃສພໍ່ເຖົ້າເດ? ເມືອວຽງ. ຄົນລາວເປັນຄົນໄທວຽງບໍ່? ໂດຍ. ອໍ ລາວກັບເມືອຢູ່ພຸ້ນ. ໂດຍ. ແຕ່ກໍລາວບໍ່ໄດ້ສົນໃຈດອກກັບຫຼານກັບຫຍັງນີ້ຕິ? ໂດຍ. ຊາວບ້ານນະເຂົາບໍ່ໃຫ້. ແຕ່ລາວກໍຢາກໄດ້ເມືອຢູ່. ອໍ ລາວຢາກເອົາເມືອນຳ. ຢາກເອົາເມືອນຳ ນ້ອງສາວອີກຜູ້ນ້ອຍນັ້ນກໍລາວກໍຢາກເອົາເມືອນຳ ແຕ່ເຂົາບໍ່ໃຫ້. ໂອ້ ແຕ່ເຂົາບໍ່ໃຫ້ເນາະ. ບໍ່ໃຫ້ ກັບນ້ອງສາວນະ ຢາກໃຫ້ພໍ່ນ້ານະ ເປັນລາວເປັນພໍ່ນ້າ. ອໍ ລາວເປັນພໍ່ນ້າ. ພໍແລ້ວ ບໍ່ໃຫ້ ໄທບ້ານກໍບໍ່ໃຫ້ ພໍ່ບ້ານກໍບໍ່ໃຫ້. ອໍ ສະເພາະລາວຈັ່ງກັບເມືອວຽງເນາະ. ໂດຍ. ຖ້າວ່າລາວເປັນແບບວ່າພໍ່ ບໍ່ແມ່ນເລືອດເນື້ອເຊື້ອໄຂ ບໍ່ແມ່ນ ໄທບ້ານມາຫຍັງເພິ່ນກໍເວົ້າຖືກກັນບໍ່? ເວົ້າຖືກກັນ ພະດຽວແອ່ນດຽວມື້ຊິລະຊິນັ້ນແຫຼະ ພະດຽວເອົາໃນບ້ານມາ. ອໍ ເອົາໃນບ້ານມາຫຍັງມາລົມຄັກແນ່. ໂດຍ. ທຳອິດນັ້ນລາວຢາກໄດ້ ລາວຢາກໄດ້ ລາວວ່າຊິບໍ່ໃຫ້ ລາວວ່າ. ບໍ່ໃຫ້ໂຕນະ ຕ້ອງຖ້າ ມາອ້າຍນີ້ກໍຖ້າຖາມນ້ອງກ່ອນວ່າ ວ່າພໍ່ເຂົາຊິໃຫ້ບໍ່ ວ່າບໍ່ໃຫ້ ໃຫ້ເມືອບໍ່. ອັນນີ້ເຂົາຖາມແລ້ວ ອັນນັ້ນ. ອໍ ເວົ້າງ່າຍໆວ່າທຳອິດນັ້ນໂຕຢູ່ໄທບໍ່? ແຕ່ຖ້າທຸບມາແລ້ວ ມາແລ້ວກໍລຸມດຽວ. ໃນບ້ານໃນ ທຳອິດນະໂຕຢູ່ໄທແຫຼະ ບັດນີ້ ອັນນັ້ນແຫຼະ ແມ່ເຖົ້າໂຊລະມາ. ອໍ ແຕ່ເຂົາຢາກອັນນັ້ນຕິ. ດຽວອັນເພິ່ນມາແລ້ວເພິ່ນລົມກັນຄັກແນ່ເນາະ ທາງຜູ້ຫຼັກຜູ້ໃຫຍ່ເນາະ. ໂດຍ. ແຕ່ທາງອັນຊາວບ້ານມາຫຍັງເພິ່ນກໍບໍ່ພ້ອມ. ໂດຍ. ແຕ່ເພິ່ນໄດ້ໃຫ້ໂຕເອົາມາ. ໂດຍ. ບໍ່ໄດ້ອັນນັ້ນບໍ່? ທາງໃນບ້ານໃນຫຍັງເພິ່ນກໍບໍ່ໄດ້ວ່າແນວໃດຕິ? ບໍ່ໄດ້ວ່າແນວໃດ. ຕອນເອົາມາຫັ້ນໃດ. ເພິ່ນວ່າໃຫ້ເອົາເມືອ. ໄກບໍ່ຈາກນີ້ໄປບ້ານເມຍ? ບໍ່ໄກ. ຮະ? ບໍ່ໄກ. ບໍ່ໄກ ຄືວ່າພາກທ່າແຂກໄປພຸ້ນໃຊ່ໂຕບໍ່? ຂຶ້ນໄປທາງພີ້ມັນມໍ່. ທາງໃດ? ທາງເລກ 10 ນີ້. ທາງເລກ 10. ຂີ່ລົດຈັກລະໄປໄດ້. ໄປແວະໝ່ອງໃດທາງເລກ 10 ນີ້? ດົງຊານ. ໂອ້ ໄປແວະເຂົ້າທາງບ້ານດົງຊານ. ໂດຍ. ເຂົາສ້າງຂົວກຳລັງໃກ້ຊິແລ້ວແລ້ວເດ. ຂົວຢູ່ໝ່ອງໃດ? ໝ່ອງລຸ່ມດົງຊານລົງມາ. ເຂົາເຮັດຂົວໃໝ່. ເຈົ້າເຄີຍໄປ ເຈົ້າຫາກໍໄປບໍ່ ຄືວ່າແນວໃດ? ບໍ່ ຍາດໂທມາອີກ ລຸງທາງແບບນ້ອງຂອງພໍ່ເຖົ້າແຕ່ກີ້. ດົງຊານ ບ່ອນເຂົາຂາຍສັດປ່າຫັ້ນນະຫວາ? ໂດຍ. ໂທມາບໍ່ ນຳບໍ່ຈ່ອຍມື້ນະ ມື້ເຫັນໂທລະສັບມື້ນະ. ອໍ ມື້ອັນໂທມາຂ້າງກະຕ໊ອບຫັ້ນບໍ່? ບໍ່ ມື້ນັ່ງໃນເສົາມື້ນະ. ເອົາ ໃຜຈະໂທມາມື້ຂ້າງກະຕ໊ອບ? ໝູ່ຫັ້ນນະ. ຄົນນຳບ້ານນີ້ບໍ່? ບໍ່. ຄົນຢູ່ບ້ານ ບ້ານເມຍເບິດ? ໂດຍ. ສະແດງວ່າອັນທາງພຸ້ນເນາະ ທາງພຸ້ນແບບວ່າເຂົາກະຕິດຕາມເບິ່ງຢູ່ເນາະ. ໂດຍ. ຕິດຕາມເບິ່ງຢູ່ວິຖີຊີວິດຂອງຄຳຫຼ້ານີ້ພີ່ນ້ອງເອີຍ ທີ່ມີໄປຢູ່ພຸ້ນກະ 6-7 ປີ ກະຊິມີໝູ່ພວກ ຫຼືວ່າມີຄົນຮູ້ຈັກນຳເນາະ. ໂດຍ. ມີຄົນຮູ້ຈັກຫຼາຍ ຄືວ່າຫັ້ນແຫຼະ. ມັນໄປຫາເງິນແຕ່ນຳເຂົາ. ຈີນບໍ່? ຫຼັງຈາກເມຍມັນຕາຍ ເຂົາກໍເອົາໄປນຳ. ທາງແມ່ປ້າໄປເຊີ ໄປ ເອົາໄປແກ່ອ້ອຍແກ່ຫຍັງຫັ້ນລະ. ມາເຊົາຢູ່ເຮືອນຂ້ອຍ ຫຼັງຈາກເມຍມັນຕາຍຫັ້ນນະ. ແວ່ມາຢ້ຽມເຂົາ ແວ່ນຳຕາຂ້ອຍຢູ່. ມີແຕ່ໝູ່ຢູ່ພຸ້ນໄດ໋ ອັນເຮັດນ້ຳມັນນະ. ໝູ່ຫຼາຍຢູ່ ຢູ່ບ້ານເຮົາບໍ່ຄ່ອຍມີ. ມັນຊິມີໃຜຢູ່ພີ້ລູກ? ບ້ານໃຫຍ່ບໍ່ຢູ່ພຸ້ນນະຄັບນະ? 84 ຫຼັງຄາ. ສະແດງວ່າບ້ານບໍ່ໃຫຍ່ 84 ຫຼັງຄານີ້ເນາະ. ມັນແບບບ້ານບໍ່ໃຫຍ່ແຕ່ມັນຮູ້ຈັກກັນເນາະ ມັນຢູ່ໃນບໍລິເວນດຽວກັນເນາະ. ມັນຢູ່ບໍລິເວນດຽວກັນນະ ມັນຮູ້ຈັກກັນຫຼາຍຄົນ. ໂດຍ. ໂອ້ ທາງຄົວໂຕນັ້ນສົງໄສເຂົາເລີ່ມສ້າງໄດ້ຊັ້ນເນາະ. ຫາກໍສ້າງແລ້ວນະ ຕອນນ້ອງຊິມານີ້. ເຂົາເລີ່ມສ້າງ. ປີໜ້ານະແມ່ນໄດ້ໄຕ້ ຍັງບໍ່ແລ້ວ ໄດ້ຂີ່ໄດ້ແຕ່ລົດຈັກວ່າລຸງວ່າ. ລົດໃຫຍ່ລະຂີ່ໄປຍັງບໍ່ໄດ້ຢູ່ ຍັງຂວາມບໍ່ໄດ້. ກໍຕອນອ້າຍຂຶ້ນໄປຫວ່າງປີກ່ອນໆນັ້ນຍັງເປັນຂົວໄມ້ຢູ່. ນີ້ເຂົາຫາກຳລັງສ້າງຫວ່າງປີນີ້ ຢູ່ທາງເລກ 10 ນີ້ນະ. ໂດຍ. ແຕ່ວ່າໄປທາງເລກ 10 ແລ້ວເຂົ້າໄປດົງຊານເດ້ ມັນໃກ້ຊິຮອດດົງຊານນີ້ ຍັງບໍ່ຮອດດົງຊານ. ໃກ້ກວ່າ. ຄັນໄປທາງອັນ ທາງໂຕນັ້ນນະ ມັນໄດ້ຊັດເຂົ້າມາພີ້ຄືເກົ່າບໍ່? ໂດຍ ໄປທາງອັນທ່າແຂກ ໄປທາງນັ້ນ ທາງທ່າແຂກກໍກ່ຽວ ໃນໂຄ້ງມາພີ້ຄືເກົ່າເນາະ ມັນໄກກວ່າ ເຮັດທານໃຫ້ເມຍແລ້ວ ມັນຈັ່ງໄດ້ມາ ຄັນແມ່ເຖົ້າມັນຍັງ ເຂົາກໍຊິບໍ່ໃຫ້ເດ້ບັກ ຢ້ານບໍ່ໄດ້ເອົາມາດອກລູກນີ້ເນາະ ໂດຍ ແມ່ນ ຍັງ ຢ້ານຍັງຢູ່ພຸ້ນຢູ່ ເອີ ເຈົ້າກໍຊິຍັງບໍ່ໄດ້ມາເນາະ ມັນກໍຢູ່ລ້ຽງລູກເດ້ຊະ ມັນຢູ່ລ້ຽງລູກນຳແມ່ເຖົ້າ ຄຳວ່າເວົ້າງ່າຍໆວ່າ ຄັນແມ່ເຖົ້າອັນຍັງບໍ່ເສຍນີ້ ແນວໃດລາວກໍບໍ່ໃຫ້ເນາະ ແມ່ນ ມັນເອງກໍບໍ່ໄດ້ມາ ຂອງລາວໃຫ້ລ້ຽງລູກນຳເຖົ້າໃຫຍ່ ມັນກໍຫາເງິນຢູ່ພຸ້ນ ມັນກໍ ໃຫ້ລ້ຽງລູກນຳເຖົ້າໃຫຍ່ ຫຼືວ່າສົມມຸດວ່າເຮົາມີຄອບຄົວແລ້ວ ແມ່ນເຮົາຈັ່ງໄດ້ອອກໄປເນາະ ແມ່ນ ເອີ ລາວກໍຈົບ ລາວກໍ ບາດນີ້ລາວກໍແພງຄຳຫຼ້າແລ້ວຊະ ເຮັດບຸນເຮັດຫຍັງແລ້ວກໍນຳແມ່ເຖົ້າແມ່ຫຍັງກໍບໍ່ຄຳລະ ຕະກີ້ປະ ຕອນເມຍຍັງບໍ່ເສຍ ແຈກພ້ອມດຽວກັບແມ່ເຖົ້າເມຍ ຮະ ບໍ່ໄດ້ຖືກດຽວກັບແມ່ເຖົ້າຕອນຍັງບໍ່ເສຍ ຕອນເມຍທັນໄດ້ເສຍຫັ້ນບໍ່? ໂດຍ ເອີ ບຸນນີ້ເຮັດໄດ້ບໍ່ ບຸນແມ່ເຖົ້ານີ້? ເຮັດແລ້ວເບິດພ້ອມດຽວ ເທິງແມ່ເຖົ້າກ່ອນອີກ ທັງແມ່ເຖົ້າໃຫຍ່ ແມ່ເຖົ້າໃຫຍ່ ທັງແມ່ເຖົ້າໃຫຍ່ແລ້ວກໍເມຍອີກ ເມຍອີກສາມຄົນ ສາມຄົນທີດຽວເລີຍ ທີດຽວເລີຍ ເອີ ເຮັດບາດດຽວເລີຍເນາະ ໂດຍ ມັນກໍເກັ່ງເນາະ ບາດອັນນ້ອງນຸ່ງມີລູກຈັກຄົນແລ້ວນະ? ສາມ ສາມຄົນ ໂດຍ ກໍຢູ່ບ້ານດຽວກັນບໍ່? ຢູ່ບ້ານດຽວກັນ ຢູ່ ເຂົາໄປເອົານີ້ມາເອົາຜົວບ້ານກົກຕອງ ກົກຕອງ ທາງໃດ ກົກຕອງ ກົກຕອງນີ້ ທີ່ທ່າແຂກນີ້ ເອີ ກົກຕອງລຸ່ມທີ່ທ່າແຂກລົງໄປ ເອື້ອຍ ເມຍ ບ້ານຕອງ ບ້ານຕອງ ນ້ອງ ເຂົາຮູ້ຂ່າວຢູ່ບໍ່ ອັນວ່າ ຮູ້ຢູ່ ວ່າເຈົ້າເອົາລູກເອົາເຕົ້າມານີ້ເນາະ ຮູ້ ເຂົາໄປເອົາລວມໃນບ້ານຂ້າງໃນ ເຂົາກໍລ້ຽງບໍ່ໄດ້ເດ້ຊະ ເວົ້າງ່າຍໆວ່າເຂົາກໍອັນ ຢ້ານບໍ່ລອດ ເວົ້າງ່າຍໆຊະເນາະ ເອົາໂຕຫອຍ ສົມມຸດວ່າຊິເອົາລູກໝູ່ມາລ້ຽງມາຫຍັງອີກ ບັດ ທຳອິດນ້ອງກໍຊ່ຳຜູ້ອັນນີ້ ຊ່ຳຢູ່ພ້ານະ 15 ປີ 14 ປີ ເອີ ທຳອິດຄຳວ່າອັນນັ້ນ ຄຳວ່ານ້ອງຜູ້ນັ້ນບໍ່ເອົາແລ້ວ ຊິໄດ້ເອົາມາທາງພີ້ ຄຳວ່າບໍ່ຮັບຫັ້ນນະ ຊິເອົາມານຳວ່າ ເອົາມາຢູ່ພີ້ ແຕ່ເຂົາຮັບ ເຂົາເອົາເນາະ ເຂົາເອົານ້ອງເຂົາເນາະ ອັນນີ້ ເຂົາຮັບ ຫຼານເນາະ ຄຳວ່າ ຖາມຊິນ້ອງຜູ້ນັ້ນຢູ່ນຳໃຜ ຊິຢູ່ນຳເຂີຍບໍ່ ຄືວ່າຊິຢູ່ ນຳນ້ອງ ນຳເອື້ອຍ ເອື້ອຍນັ້ນວ່າ ໂອ້ ມີນ້ອງນ້ອຍອີກ ຜູ້ທັນໄດ້ໄດ້ຜົວນະ ແມ່ນ ບັດນີ້ໄດ້ໄດ້ຜົວແລ້ວ ຍັງ ຍັງ ໄດ້ແຕ່ຜູ້ນັ້ນ ດຽວນີ້ ໄດ້ແຕ່ຜູ້ເອື້ອຍຫັ້ນ ໂດຍ ບັດນີ້ໄດ້ໄປຢູ່ນຳຜູ້ນັ້ນ ໂດຍ ຄຳມັນ ເວົ້າງ່າຍໆວ່າຄອບຄົວແຕກສະຫຼາຍແຫຼະ ພໍ່ລ້ຽງກັບພໍ່ນ້າກໍເມືອແຕ່ເພິ່ນແຫຼະ ແມ່ນ ທາງນີ້ກໍເລີຍແບບຜູ້ໃຫຍ່ຜູ້ຫຍັງມາລວມກັນເນາະ ແມ່ນ ເວົ້າຖາມວ່າຊິໄປຢູ່ນຳໃຜ ຊິໄປຢູ່ທາງພຸ້ນທາງພີ້ ແມ່ນ ທາງພຸ້ນເຂົາກໍຊິບໍ່ໃຫ້ມາຢູ່ ມາຢູ່ນຳເຂີຍເນາະ ແມ່ນ ກໍຄືນ້ອງສາວຫັ້ນນະ ເຂົາໃຫ້ ແລ້ວແຕ່ຕັດສິນໃຈ ແລ້ວແຕ່ນ້ອງສາວຕັດສິນໃຈບໍ່? ໂດຍ ເອີ ບາດນີ້ເອື້ອຍລະເອົາໄປນຳ ມັນກໍໄປຢູ່ນຳເອື້ອຍແຫຼະເນາະ ເຂົາຊິຢູ່ນຳເອື້ອຍແຫຼະຢູ່ ມັນກໍບໍ່ມາແລ້ວນຳພີ່ເຂີຍ ແມ່ນໆໆ ອ້າຍນະ ຄັນໃຫ້ຮ້ອງ ເອີ ແລ້ວເຂົາເອີ້ນເຂີຍ ມາຢູ່ ບາດນີ້ສະແດງວ່າຢູ່ບ້ານເກົ່າຫັ້ນບໍ່ມີໃຜຢູ່ແລ້ວ ບໍ່ມີ ແຕ່ບິດແມ່ເຖົ້າຊົ່ວໃສໝົດ ພໍແຕ່ຊິຮອດເດືອນດຽວແລ້ວ ເອີ ມາລາວຊູໃກ້ຊິໜັກກໍພໍດີ ໂທໄປ ຊິຂາຍດິນແດ່ວ່າ ດິນເຮືອນ ຂາຍເທົ່າໃດວະ ລາວໂທຄອບເດ້ 20 ວະ ວ່າ 20 ບໍ່ໄດ້ດິນເຮືອນເຮົາວ່າ 15 ກໍຂາຍໂລດ ເອົາໄປປ່ອນໄວ້ ພໍດີເຮົາກໍສົ່ງເງິນໃຫ້ເຂົາ ພໍດີຊ້ຳເຂົາລົບໄດ້ຂາຍດິນ ໂອ້ ເວົ້າງ່າຍໆວ່າ ອັນ ລາວກໍບໍ່ມີແດ່ເນາະ ແບບໂຊລ່າມເດັກນ້ອຍໄດ້ ພໍດີຂາຍດິນໄປປົວ ຫາກມັນບໍ່ເຊົາຊື່ເນາະ ແມ່ນ ເອີ ພີ່ນ້ອງເອີຍເນາະ ເລື່ອງລາວຂອງເພິ່ນ ເລື່ອງເກົ່າຂອງເພິ່ນ ກັນເປັນແບບຊັ້ນແຫຼະລູກເອີຍ ປົບໄປປົບມາແນວນີ້ແຫຼະ ຄືຕາເຂົາເຈົ້າເຫັນນີ້ແຫຼະ ບາດນີ້ອັນ ເລື່ອງລາວແບບວ່າມາພີ້ ເພິ່ນຂາຍກ່ອນເຈົ້າຊິມາອະດີບໍ່ ດິນດອນຕອນຫຍ້າຂອງພໍ່ ມາ ເຮົາບໍ່ຮູ້ ບໍ່ຮູ້ບໍ່? ບາດນີ້ອັນ ລາວບໍ່ມີບໍ່? ບໍ່ມີຫຍັງເລີຍບໍ່ປະ ຢູ່ພີ້ນະປະ? ແມ່ ບໍ່ມີຫຍັງແລ້ວລູກ ໄດ້ແຕ່ດິນອັນເຂົາເຈົ້າໃຫ້ນີ້ລະ ຊິມີຫຍັງລູກ ບາດອັນພໍ່ຂອງຄຳຫຼ້ານີ້ຍັງຢູ່ບໍ່? ຍັງລູກເອີຍ ຢູ່ໃສພໍ່ລະ? ຢູ່ໃນບ້ານນີ້ແຫຼະ ຢູ່ນຳນ້ອງສາວເພິ່ນ ຄືນເມືອເຮືອນຫຼັງເພິ່ນເດ້ ເພິ່ນຄືນເມືອແລ້ວ ແລ້ວບ້ານເພິ່ນນະຢູ່ໂພນສະຫວ່າງ ແລ້ວພໍ່ເພິ່ນລະເອົາເມຍມາເຮືອນບ້ານຂ້ອຍນີ້ນະ ເອົາມາ ແລ້ວບາດນີ້ເພິ່ນເມືອຢູ່ນຳນ້ອງສາວເພິ່ນ ມາຢູ່ ນ້ອງສາວຢູ່ໂພນສະຫວ່າງ. ນ້ອງສາວຢູ່ນາເກັງ. ອໍ ດຽວຄູ່ມື້ນີ້ລາວຢູ່ນາເກັງນີ້ບໍ່? ແມ່ນ. ແມ່ນ. ລາວເອົາເມຍບ້ານໂພນສະຫວ່າງບໍ່? ພໍ່ ພໍ່ໄປຂຸດ ພໍ່ເອົາເມຍຢູ່ໂພນສະຫວ່າງ. ພໍ່ຂອງພໍ່ອີກ. ແມ່ນ. ພໍ່ຂອງພໍ່ຄຳຫຼ້າ. ຂຶ້ນມາເຮືອນ ບໍ່ ພໍ່ຂອງພໍ່ຄຳຫຼ້າແລ້ວ ຂອງພໍ່ລາວນະ. ແລ້ວຂຶ້ນມາເຮືອນ ຂຶ້ນມາແລ້ວມາຢູ່ນາເກັງນີ້ ແລ້ວກະກິນມູນມໍລະດົກຢູ່ນາເກັງເລີຍແຫຼະ. ກໍບໍ່ໄດ້ກັບເມືອແຫຼະບ້ານນະ. ນະ ແລ້ວບັດນີ້ນ້ອງສາວລາວສືບທອດ ຫຼັງຈາກພໍ່ແມ່ເຂົາຕາຍນະ. ແລ້ວລາວລະຄືເມືອຢູ່ນຳນ້ອງສາວ ນ້ອງສາວລາວກໍໂຊ ມາຢູ່ນຳນ້ອງສາວຊື່ຄູ່ມື້ນີ້. ແມ່ນ ແມ່ນ. ລາວກໍບໍ່ໄດ້ມີອີ່ຫຍັງເນາະ. ບໍ່ມີຫຍັງເລີຍ ລາວກໍມີຫຍັງ ເຮົາເປັນເຂີຍເຮົາກໍແຕັກແລ້ວ ໝູ່ບໍ່ໃຫ້ແລ້ວກໍ ແລ້ວເນາະ. ໂອ້ຍ ຊິມີສິດຫຍັງ ຄຳຂອງເຮົາຊື້ຊະ ໂອ້ ແຕ່ງຕໍ່ຂອງລາວບໍ່ໄດ້ດອກ. ແມ່ນໆ ເພາະວ່າໜຶ່ງມານີ້ບ້ານເຮົາເນາະ ແມ່ນ ເຂີຍນີ້ແຮງເວົ້າບໍ່ໄດ້ເລີຍໄດ໋ ກະມູນກະມັງ. ສົມມຸດແບບພໍ່ເສີດຂ້ອຍນີ້ ຄຳບໍ່ເຫັນຂ້ອຍນີ້ ເມືອແຕ່ກະໂຕລະລ້າໄດ້ລູກເອີຍ. ບໍ່ໄດ້ຫຍັງໄດ້ ຄຳວ່າມີຂອງລາວຊື້ແລ້ວແມ່ນໄດ້ປັນກັບລູກ. ຫຼືວ່າຄຳວ່າມີເຄື່ອງຊົມຊ້າງເນາະ. ແມ່ນ. ໂດຍ. ແມ່ນ. ສົມມຸດວ່າມີແຕ່ຂອງຂ້ອຍຜູ້ດຽວນີ້ ມາກິນແບບຜົວກັບເມຍນີ້ ພໍ່ແມ່ປັນໃຫ້ ເມືອກໍບໍ່ໄດ້ຫຍັງແຫຼະລູກ. ຊິມີຫຍັງ ນີ້ແຫຼະເພິ່ນເອີ້ນແບບວ່າສິ່ງຊົມຊ້າງນຳກັນ ຈະຈັ່ງໄດ້ແບ່ງກັນ. ແມ່ນ. ຄຳວ່າເຮົາມາແບບເຮົາບໍ່ມີຫຍັງ ມີແຕ່ມູນເມຍນີ້ ແມ່ນ ແມ່ນບໍ່ໄດ້ຫຍັງເນາະ. ແມ່ນ. ໂດຍ ໂດຍ ໂດຍ. ວ່າສາທຸ ບໍ່ແມ່ນຂາຍຂີ້ຊາດຕົວເອງ ງົວຂ້ອຍລ້ຽງຄູ່ມື້ນີ້ກໍອ້າຍຂອງແມ່ຊື້ໃຫ້. ແລະຂ້ອຍກໍບໍ່ຢາກເອົາ ບໍ່ແມ່ນຂອງຂ້ອຍຫາກັບຜົວໄດ້ລູກເອີຍ. ແຕ່ວ່າມັນເຮັດຫຍັງບໍ່ໄດ້ຫັ້ນນະ. ແລະລ້ຽງໄປ. ໂດຍ ໂດຍ. ແລະລ້ຽງໄປແມ່ນບໍ່? ໂດຍ. ແຕ່ວ່າພາດຽວກິນໄປ ຢູ່ໄປ ເພິ່ນເອົາມື້ໃດຂ້ອຍກໍບໍ່ຮູ້. ໂດຍ. ເອົາ ແບບຂອງຄຳຫຼາຍ ແນວນີ້ໄດ້ແຖວນີ້. ແນວນີ້ໄດ້. ໂອເຄພີ່ນ້ອງ ໂອເຄ. ເປັນໄຂ້ແລ້ວບໍ່ໄດ້ ເນາະ ເວົ້າຍາກເນາະ ເລື່ອງມູນເລື່ອງມັງເນາະ. ແມ່ນລູກເອີຍ. ໂອເຄ ດຽວຊິຈົບຄລິບກ່ອນ ຄລິບນີ້ກະ ຄິດແນວນີ້ແຫຼະ. ໂດຍ. ພີ່ນ້ອງເອີຍເນາະ ຄລິບນີ້ກໍຊິປະມານນີ້ແຫຼະ ຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພ ຖາມເລື່ອງລາວຊີວິດເກົ່າໆ ພີ່ນ້ອງເອີຍເນາະ. ບາງເທື່ອບາງທີບາງຢ່າງເຮົາຍັງບໍ່ເຂົ້າໃຈ ແລ້ວກໍຖາມເບິ່ງເນາະ ພີ່ນ້ອງເນາະ ວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພເດີ ແມ່ໆ FC ພີ່ນ້ອງ. ຄລິບນີ້ກໍໄປກ່ອນແລ້ວພີ່ນ້ອງ ກ່າວຄຳວ່າສະບາຍດີເນາະ.